ຫ້າແນວຄິດຂອງນັກລົງທຶນລະດັບໂລກມີຫຍັງແດ່? ດຽວເຮົາໄປເບິ່ງກັນເລີຍ. ໜຶ່ງ, ຄິດເໝືອນເຈົ້າຂອງ ບໍ່ແມ່ນນັກເກັງກຳໄລ. ຄົນທົ່ວໄປຊື້ຫຸ້ນເພາະຫວັງວ່າມື້ອື່ນລາຄາຈະຂຶ້ນ, ແຕ່ນັກລົງທຶນເຂົາເຈົ້າຊື້ທຸລະກິດ ເຂົາເຈົ້າຖາມວ່າ ອີກ 10 ປີຂ້ອຍຍັງຈະຖືສິ່ງນີ້ຢູ່ບໍ່? ເພາະພວກເຂົາເບິ່ງເຫັນຄຸນຄ່າ ບໍ່ແມ່ນພຽງແຕ່ລາຄາຂອງມັນ. ສອງ, ເກັງກຳໄລໃນໄລຍະຍາວ. ຄົນສ່ວນໃຫຍ່ໃຈຮ້ອນຢາກລວຍໄວ, ແຕ່ນັກລົງທຶນລະດັບໂລກເຂົ້າໃຈວ່າ ຄວາມມັ່ງຄັ່ງທີ່ຢັ້ງຢືນເກີດຈາກການສະສົມ ແລະ ການເຕີບໂຕຂອງເວລາ. ພວກເຂົາບໍ່ໄດ້ສ້າງກຳໄລໃນເວລາອັນສັ້ນ, ແຕ່ສ້າງກຳໄລທີ່ຢັ້ງຢືນໃນໄລຍະຍາວ. ສາມ, ປົກປ້ອງເງິນກ່ອນຫາເງິນ. ກ່ອນຄິດວ່າຈະເກັງກຳໄລໄດ້ເທົ່າໃດ, ພວກເຂົາຄິດກ່ອນວ່າ ຖ້າເສຍ ຂ້ອຍຈະເສຍສ່ຳໃດ? ເພາະນັກລົງທຶນລະດັບໂລກຮັກສາຕົ້ນທຶນກ່ອນສ້າງຜົນຕອບແທນ. ສີ່, ຄວບຄຸມອາລົມໃຫ້ມັນໄດ້. ຕະຫຼາດຂຶ້ນ ທຸກຄົນໂລບ, ຕະຫຼາດລົງ ທຸກຄົນຢ້ານ. ແຕ່ນັກລົງທຶນລະດັບໂລກບໍ່ໄດ້ຕັດສິນໃຈດ້ວຍອາລົມ. ພວກເຂົາຕັດສິນໃຈດ້ວຍຂໍ້ມູນ, ເທັກນິກ ແລະ ວິໄນ. ເພາະສັດຕູທີ່ໃຫຍ່ທີ່ສຸດຂອງນັກລົງທຶນບໍ່ແມ່ນຕະຫຼາດ, ແຕ່ຄືຕົວຂອງເຮົາເອງ. ຫ້າ, ຮຽນຮູ້ຕະຫຼອດຊີວິດ. ຕະຫຼາດໂລກປ່ຽນທຸກມື້. ນັກລົງທຶນລະດັບໂລກອ່ານໜັງສື, ສຶກສາທຸລະກິດ ແລະ ຮຽນຮູ້ຈາກຄວາມຜິດພາດຢູ່ສະເໝີ. ພວກເຂົາບໍ່ໄດ້ເກັ່ງກວ່າໃຜຕັ້ງແຕ່ເລີ່ມ, ແຕ່ພວກເຂົາຍອມທີ່ຈະຮຽນຮູ້ ແລະ ພັດທະນາ. ນັກລົງທຶນທົ່ວໂລກບໍ່ໄດ້ຕ່າງໄປຈາກຄົນທົ່ວໄປເພາະ IQ ສູງ, ແຕ່ຕ່າງເພາະ mindset ຫຼື ວິທີຄິດ. ຄິດຄືຕົນເອງເປັນເຈົ້າຂອງ, ເບິ່ງໄລຍະຍາວ, ປົກປ້ອງເງິນທຶນ ແລະ ຄວບຄຸມອາລົມຂອງຕົວເອງ. ຖ້າຢາກມີອະນາຄົດແບບຄົນລວຍ, ເຈົ້າຄວນເລີ່ມປ່ຽນ mindset ຫຼື ວິທີຄິດຕັ້ງແຕ່ມື້ນີ້ເປັນຕົ້ນໄປ.